ຄອບຄົວຕໍ່ແບບການລ້ຽງໝູ ຢູ່ບ້ານທົ່ງແສນ ເມືອງຄຳເກີດ ແຂວງບໍລິຄຳໄຊ, ເຊິ່ງວ່າສ້າງລາຍຮັບເຂົ້າສູ່ຄອບຄົວຈາກການຂາຍໝູປະມານ 300 ລ້ານກີບຕໍ່ປີ. ທ່ານ ແກ້ວຟື ຄຳສະຫວ່າງ ປະຊາຊົນບ້ານທົ່ງແສນໄດ້ໃຫ້ຮູ້ວ່າ ຕົນເອງເປັນຄອບຄົວໜຶ່ງທີ່ມັກຮັກໃນອາຊີບການລ້ຽງສັດ, ມີຄວາມດຸໝັ່ນຂະຫຍັນພຽນ ແລະ ມີຄວາມອົດທົນ ເພື່ອສ້າງເສດຖະກິດຄອບຄົວໃຫ້ດີຂຶ້ນ. ສະນັ້ນ ໃນປີ 2021 ຈຶ່ງໄດ້ປຶກສາຫາລືກັບຄອບຄົວ ເພື່ອຫາທາງອອກມາເຮັດອາຊີບການລ້ຽງໝູ, ເປັດ, ໄກ່. ໃນໄລຍະເບື້ອງຕົ້ນ ແມ່ນລົງທຶນ 100 ລ້ານກວ່າກີບ, ຊື້ໝູ 32 ໂຕ, ແມ່ພັນ 10 ໂຕ, ພໍ່ພັນສອງໂຕ ແລະ ໝູຕອນ 20 ໂຕ, ລ້ຽງເພື່ອຂາຍເປັນທຶນໝູນວຽນ. ເນື່ອງຈາກໝູກິນຫຼາຍ, ເຫັນວ່າທຶນຍັງບໍ່ພໍ, ມາຮອດປີ 2023 ຈຶ່ງໄດ້ຕັດສິນໃຈກູ້ເງິນມາຈາກທະນາຄານສົ່ງເສີມກະສິກຳຈຳນວນ 100 ລ້ານກີບ, ຈຶ່ງເຮັດໃຫ້ຄອບຄົວມີທຶນໃນການໝູນວຽນເພີ່ມຂຶ້ນ. ໃນແຕ່ລະປີລ້ຽງໝູຈຳນວນ 100 ປາຍກວ່າໂຕ, ມີງົວ 17 ໂຕ, ໄກ່ 100 ກວ່າໂຕ, ເປັດ 100 ກວ່າໂຕ. ໃນໜຶ່ງປີ ຄອບຄົວມີລາຍຮັບຈາກການຂາຍໝູປະມານ 300 ລ້ານກີບ, ຂາຍເປັດໄກ່ງວດໜຶ່ງ 4 ເດືອນຈຳນວນ 18 ກວ່າລ້ານກີບ. ນອກນັ້ນຍັງໄດ້ຂາຍມູນສັດໝູຕື່ມອີກ. ລາຍຮັບຈາກການຂາຍສັດໃນແຕ່ລະປີ ແມ່ນສາມາດສົ່ງລູກຮຽນ ແລະ ຊື້ລົດແກ່ເຄື່ອງໄດ້ສອງຄັນ ແລະ ມີເງິນເກັບຈຳນວນໜຶ່ງ, ເຮັດໃຫ້ຄອບຄົວພົ້ນຈາກຄວາມທຸກຍາກເທື່ອລະກ້າວ.